ກໍສະບາຍດີເນາະພໍ່ແມ່ພີ່ນ້ອງເນາະ, ມື້ນີ້ເຮົາກໍຊິໄປເບິ່ງໄປຊົມພິທີຊົນເຜົ່າບຣູເຮົາເຮັດລະເປີບເນາະພີ່ນ້ອງເນາະ, ເຮັດຕາມພິທີສາສະໜາເນາະ. ຄລິບນີ້ກໍຝາກໃຫ້ບັນດາ FC ເນາະ ທັງຊ່ອງຢູທູບເນາະ ກໍຄືໂຄສົກດາວເນາະ ພໍ່ແມ່ພີ່ນ້ອງເຮົາເນາະ ຫຼືວ່າທັງແຟນເພຈເນາະ. ມື້ນີ້ກະ ນີ້ກະຄືສາມັກຄີຂອງຊາວບ້ານອາລ່ອງເຮົາເນາະ. ອັນນີ້ຕັດໄມ້ທີ່ເຮັດຖາມເນາະ ສະເພາະວ່າຄົນເສຍຊີວິດຢູ່ໃນບ້ານເນາະ ພໍ່ແມ່ພີ່ນ້ອງເຮົາເນາະ. ແລ້ວກະຝາກກົດໄລກົດແຊ ກົດຕິດຕາມຊ່ອງບ່າວດາວເນາະ ຫຼືວ່າໂຄສົກດາວເນາະ ທັງຊ່ອງຢູທູບ ແລະ ຊ່ອງເຟສບຸກເນາະພີ່ນ້ອງເນາະ ໃນຄວາມສາມັກຄີຂອງຊາວບ້ານອາລ່ອງເຮົາ. ເອົາ ຄລິບນີ້ກໍຈົບພຽງກັນເທົ່ານີ້ເນາະ, ຄລິບຕໍ່ໄປກໍຊິເບິ່ງເລີຍເນາະ ພໍ່ແມ່ພີ່ນ້ອງເຮົາເນາະ ວ່າຂອງເຜົ່າມັງກອງນີ້ວ່າເຮັດແນວໃດເນາະ ປະເພນີຂອງຮີດຂອງຄົນຕາຍ ຫຼື ຄົນເສຍຊີວິດເນາະພີ່ນ້ອງເນາະ. ນີ້ກໍຄືວິທີບ່ອນທີ່ເຂົາເຈົ້າ ອັນນ່າ ເຮັດຖາມຊີ ບ່ອນທີ່ເຄີຍເຮັດປະເພນີຂອງບ້ານອາລ່ອງເຮົາ ເພາະວ່າເຜົ່າບຣູ ເພາະວ່າຄົນເສຍຊີວິດ ຫຼືວ່າຄົນຕາຍເນາະ ກະຕ້ອງວ່າເຮັດແບບນີ້ພີ່ນ້ອງເອີຍເນາະ, ຕ້ອງມີໝໍສູດ ໝໍ ຫຼືວ່າເຂົາວ່າເນາະ ໝໍອາລອຍເນາະພີ່ນ້ອງເນາະ. ນີ້ກໍຄືຄວາມສາມັກຄີຂອງຊາວບ້ານອາລ່ອງເຮົາ. ບາງຄົນກໍເຮັດໂລງສົບ ບາງຄົນກໍເຮັດຖາມເນາະພີ່ນ້ອງເນາະ, ບາງຄົນກໍເຮັດກິນພີ່ນ້ອງເອີຍ. ເອົາ ຄລິບນີ້ກໍຈົບພຽງເທົ່ານີ້ ກໍຊິມາຕິດຕາມຄລິບຕໍ່ໄປພີ່ນ້ອງ. ເຈົ້າ ສະບາຍດີເນາະພໍ່ແມ່ພີ່ນ້ອງເນາະ, ມື້ນີ້ກໍເລີຍເຂົາເຈົ້າໄປເອົາຜູ້ທີ່ຕາຍມາກ່ອນ. ມື້ນີ້ເຂົາເຮັດພິທີຕາມສາສະໜາເນາະ ຄວາມເຊື່ອຂອງວີລະບຸລຸດຂອງເຜົ່າລາວເທິງພີ່ນ້ອງເອີຍ.